ສຳລັບບົດນີ້ຈະເປັນບົດຮຽນສຳລັບພາສາອັງກິດຊັ້ນ ມ.4 ເນາະ M4 English ຈະເປັນບົດທີ 1 ເນາະ Unit 1 Lesson 3 ກໍບົດຮຽນທີ 3 ຂອງພວກເຮົາ. ສຳລັບບົດນີ້ຫົວຂໍ້ເພິ່ນຈະໃຊ້ຄຳວ່າ offering ເນາະ ຄືການສະເໜີ advice ກໍຄື advice ກໍຄືແປວ່າຄຳແນະນຳ ການໃຫ້ຄຳແນະນຳເນາະ ຖ້າແປເປັນຕາມຕົວນີ້. ສຳລັບບົດນີ້ເພິ່ນບອກວ່າ In this lesson, students learn more about the present simple tense. ສຳລັບບົດນີ້ນັກຮຽນຈະໄດ້ຮຽນຮູ້ຫຼາຍຂຶ້ນເນາະ ກ່ຽວກັບ present simple ເນາະ ຫຼືວ່າປະໂຫຍກປັດຈຸບັນ and adverbs of frequency ແລ້ວກໍຄຳກະລິຍາ adverb of frequency ບອກຄວາມຖີ່ເນາະ ກະລິຍາວິເສດບອກຄວາມຖີ່. ມີຫຍັງແດ່? ກໍມີຄຳວ່າ always, usually, often, sometimes, rarely and never ທີ່ເພິ່ນໃສ່ໃນນີ້ເນາະ. Always ກໍເປັນທຸກໆເນາະ, usually ຕາມປົກກະຕິ, often ເລື້ອຍໆ, sometimes ບາງເທື່ອເນາະ, rarely ກໍຄືດົນໆເທື່ອໜຶ່ງ, ແລ້ວກໍ never ກໍຄືຈະບໍ່ເຄີຍ. ບັດນີ້ເຮົາມາເບິ່ງໃນໝວດຂອງຄຳສັບກັນເນາະ ເພາະບົດນີ້ຄ່ອນຂ້າງຍາວພໍສົມຄວນ. ກໍຄືຄຳສັບຂໍ້ທີ 1 ເປັນ always ເລື້ອຍໆເນາະ, ເລື້ອຍໆ ມັນຄືມີສອງອັນເນາະ, ມີ often ກັບ always ຄືເລື້ອຍໆ ຕະຫຼອດເວລາເນາະ, always ຕະຫຼອດເນາະ ທຸກໆ ບໍ່ແມ່ນເລື້ອຍໆເດີ. Besides ເນາະ ນອກຈາກນີ້. Beside ຖ້າບໍ່ມີ s ເນາະ, besides beside ຖ້າບໍ່ມີ s ແປວ່າຂ້າງ, ຖ້າວ່າ besides ມີ s ແປວ່ານອກຈາກນີ້. ຄຳສັບຕໍ່ໄປເນາະ brush ເນາະ, brush ແປວ່າຖູ ຖູ ຫຼືວ່າແປງ ຫຼືວ່າຂັດເນາະ, brush ອັນນີ້ແປວ່າສີກໍໄດ້. Calcium ເນາະ, calcium ກໍຄືທາດແຄວຊຽມເນາະ, ແຄວຊຽມຄືແຄວຊຽມເນາະ, calcium. Change ປ່ຽນ. Decay decay ກໍຄືຜຸພັງເນາະ, ແຂ້ວຜຸ ແຂ້ວຜ່ອຍ ປະມານນີ້ ຜຸຜ່ອຍ decay. Dentist dentist ກໍຄືທັນຕະແພດ ຫຼືວ່າໝໍປົວແຂ້ວ dentist. Iron iron ກໍຄືເຫຼັກ ຫຼືວ່າທາດເຫຼັກ iron. ແລ້ວນອກຈາກນີ້ກໍຍັງແປວ່າເຕົາລີດກໍໄດ້ເນາະ ຫຼືວ່າລີດເຄື່ອງກໍໄດ້. Never never ບໍ່ເຄີຍ. Often often ເລື້ອຍໆເນາະ ເລື້ອຍໆ ແຕ່ບໍ່ເຖິງເປັນປະຈຳ ແຕ່ເປັນເລື້ອຍໆ often. ຕໍ່ໄປຄຳວ່າ once once ຄັ້ງດຽວເນາະ once ໃນນີ້ ອາຈານບໍ່ແນ່ໃຈ ເພາະວ່າໃນນີ້ once ນີ້ແປໄດ້ຫຼາຍຢ່າງ. Rarely ເນາະ ຫາຍາກ ໜ້ອຍຄັ້ງ. Rarely ແປແມ່ນດົນໆເທື່ອໜຶ່ງເນາະ, rarely ແປວ່າດົນໆເທື່ອໜຶ່ງ. Sometimes sometimes ກໍຄືບາງຄັ້ງຄາວເນາະ, ບາງເວລາ ບາງເທື່ອ ບາງຄັ້ງ. Toothbrush toothbrush ກໍຄືແປງຖູແຂ້ວ. Twice ເນາະ ສອງຄັ້ງເນາະ ສອງ twice. Last one is usually ເປັນ adverb frequency ເນາະ ໂດຍປົກກະຕິເນາະ ຕາມປົກກະຕິ ໂດຍປົກກະຕິ. ຂໍ້ທີ 2 ຄືເກົ່າເນາະ ອາຈານຂ້າມ ຄືຟັງແລ້ວກໍເວົ້າຕາມຄູສອນ. ຂໍ້ທີ 3 read and choose ເນາະ ອ່ານແລ້ວກໍເລືອກ. Read each sentence read each sentence ໃຫ້ອ່ານແຕ່ລະປະໂຫຍກ under each pictures ຂອງແຕ່ລະຮູບ and circle the correct verb forms ແລ້ວກໍໃຫ້ເລືອກຄຳຕອບ ຄຳກະລິຍາເນາະ ທີ່ຖືກຕ້ອງ. ດຽວນັກຮຽນມາຢືມກະແຈ. ໂອເຄ ຕໍ່ໄປເນາະ ຕົວຢ່າງ example number 1 he always brushes his teeth twice a day. ລາວປົກກະຕິເນາະ ທຸກໆ ລາວມັກຈະຖູແຂ້ວເນາະ ເປັນປະຈຳ ສອງຄັ້ງຕໍ່ມື້. ບັດນີ້ເພິ່ນໃຫ້ເລືອກເນາະ ເປັນ brushes ກໍຄືເພິ່ນຈະໃຫ້ແນະນຳບອກວ່າ ໃນການເລືອກຄຳກະລິຍາຈັ່ງຊີ້ ໃຫ້ເຮົາຮູ້ຈຳແນກຈັ່ງຊີ້ He always brushes his teeth twice a day. ບັດນີ້ຂໍ້ທີ 2 ເນາະ ເຮົາຈະມາເບິ່ງ ໜ້າຈະແມ່ນ toothbrush toothbrush ກໍແມ່ນແປງຖູແຂ້ວຂອງເຮົາ. She usually change or changes her toothbrush every 3 months. ວ້າວ ເນາະ ທຸກໆ ລາວປ່ຽນແປງຖູແຂ້ວຂອງລາວທຸກໆ 3 ເດືອນ. ດົນນະ 3 ເດືອນປ່ຽນເທື່ອໜຶ່ງອະ ດົນ. ດົນຫຼາຍ. ອັນນີ້ເຮົາໃຊ້ຄຳວ່າເລືອກເລີຍ change ເນາະ. She changes her toothbrush every 3 months. The next one, number three. Okay, number three. He go and he goes. ຕົວນີ້ເຮົາໃຊ້ຄຳວ່າ he goes ເນາະ to the dentist every 6 months. ລາວໄປຫາທ່ານທັນຕະແພດເນາະ ໄປຫາທ່ານໝໍແຂ້ວທຸກໆ 6 ເດືອນ. Number four, they sometime eat and eats. ອັນນີ້ເຮົາໃຊ້ຄຳວ່າ eat ເນາະ eat ice cream, ice cream. ບາງເທື່ອພວກເຂົາກໍກິນກະແລັມ. Number five, he's often drinks water after eating. ອັນນີ້ເຮົາໃຊ້ຄຳວ່າ drinks ເນາະ ຕົວນີ້. And number six, they rarely eat, eats. ອັນນີ້ eat ເນາະ eat ບໍ່ມີ s, sweet. ພວກເຂົາກິນຂອງຫວານໜ້ອຍຫຼາຍ ຍາກ ດົນໆເທື່ອໜຶ່ງພວກເຂົາກິນຂອງຫວານແບບຕາມຕົວເທົ່ານັ້ນ. ບັດນີ້ຂໍ້ທີສີ່ຂອງເຮົາຈະເປັນອະທິບາຍກ່ຽວກັບໄວຍາກອນເນາະ the simple present tense ກ່ຽວກັບການນຳໃຊ້ verb ເນາະ. ສ່ວນໃຫຍ່ສິ່ງທີ່ຄວນເອົາໃຈໃສ່ໃນຕົວນີ້ກໍຄື ຖ້າຫາກວ່າຕົວປະທານເນາະ ທີ່ເປັນ I, you, we, they ຫຼືວ່າບຸລຸດທີສາມຈຳນວນຫຼາຍເນາະ ເຮົາຈະໃຊ້ຄຳວ່າ ຄຳກິລິຍາເນາະ ຈະບໍ່ມີການປ່ຽນແປງ. ອາຈານຢາກໃຫ້ເພິ່ນອະທິບາຍຕື່ມເນາະ ຖ້າວ່າສອນໄວຍາກອນແບບຊີ້ເນາະ ຈະງ່າຍກວ່າ ເປັນຂຽນຄຳປະໂຫຍກພາສາລາວໂລດເນາະ ງ່າຍກວ່າ ດີກວ່າມາເຮັດແບບຊີ້ເນາະ ບໍ່ເຂົ້າໃຈ. ບໍ່ມີ eat ກໍເປັນບໍ່ມີເນາະ ບໍ່ມີ s. Fresh fruit ເນາະ fresh fruit ກໍຄືໝາກໄມ້ສົດ. Object ຄືຕົວຂະຫຍາຍ. ບັດນີ້ຖ້າວ່າຕົວປະທານເນາະ ມາເບິ່ງຂໍ້ຕໍ່ໄປ ຕົວປະທານເປັນ he, she, it ຊື່ຂອງຄົນເນາະ ຕົວຢ່າງວ່າຊື່ຂອງຄຳສອນ ກໍເວລາຄຳກິລິຍາເນາະ verb ຊ່ອງທີໜຶ່ງແມ່ນຈະເຕີມ s ເຂົ້າໄປ ເຊິ່ງຈະມີຫຼັກການເຕີມອີກແບບໜຶ່ງເນາະ. ຕົວຢ່າງ he eats fresh fruit ປະມານນີ້. ບັດນີ້ຕົວຢ່າງເນາະ ເຫັນບໍ່ ຕົວຢ່າງເພິ່ນໃຫ້ວ່າ I eat fresh fruit, ຄຳສອນ eats fresh fruit, they eat fresh fruit, eat fruits ໜ້າຈະແມ່ນ s ມີ s ເນາະ. It eats fresh fruits, you eat fresh fruits ເນຍ ປະມານນີ້. Okay, the next one, number five, read and translate. ກໍອ່ານແລ້ວກໍແປ. Read the text and translate it into Lao. ອ່ານແລ້ວກໍແປ ເອົານີ້ເປັນພາສາລາວ ກໍຄືມີໃຜ ຊື່ເລື່ອງແມ່ນ Dalawan's teeth. ຖ້າເປັນແຂ້ວອັນໜຶ່ງເນາະ ແຂ້ວເຫຼັ້ມໜຶ່ງເຮົາໃຊ້ຄຳວ່າ tooth ຖ້າວ່າແຂ້ວຫຼາຍເຫຼັ້ມເຮົາໃຊ້ຄຳວ່າ teeth. ໂອເຄ. Dalawan is Somphon's sister. Somphon's sister. Dalawan ແມ່ນເອື້ອຍນ້ອງຂອງສົມພອນ. She has never got a toothache. ກໍຄືລາວບໍ່ເຄີຍມີອາການເຈັບແຂ້ວເລີຍ ແມ້ແຕ່ຄັ້ງດຽວ. She brushes her teeth twice a day, in the morning and before going to bed. ລາວ brushes ເນາະ ລາວຖູແຂ້ວຂອງລາວເນາະ ທຸກສອງຄັ້ງເນາະຕໍ່ມື້ ຄືໃນຕອນເຊົ້າ ແລ້ວກໍກ່ອນໄປນອນ. Before ແປວ່າກ່ອນ, going to bed ໄປນອນ. She usually changes her toothbrush every 3 months. ລາວ ປົກກະຕິແລ້ວລາວຈະປ່ຽນແປງຖູແຂ້ວເນາະຂອງລາວທຸກໆ 3 ເດືອນ. Her mother takes her to the dentist every 6 months. ແມ່ຂອງລາວເນາະຈະພາລາວໄປຫາທັນຕະແພດເນາະທຸກໆ 6 ເດືອນ. Besides this ເນາະ ນອກຈາກນີ້ she also takes care of her teeth by drinking milk. ນອກຈາກນີ້ເນາະ ລາວກໍຍັງເອົາໃຈໃສ່ເນາະ ເບິ່ງແຍງເອົາໃຈໃສ່ແຂ້ວຂອງລາວດ້ວຍການດື່ມນົມ. Why? ດື່ມນົມດີຕໍ່ແຂ້ວເຮົາເດ້. And eating fruits ແລ້ວກໍກິນໝາກໄມ້ and vegetables ແລ້ວກໍກິນຜັກເນາະ. ອັນນີ້ອາຈານຂໍກິນຜັກບຳລຸງແຂ້ວແທ້ which are rich in calcium ທີ່ອຸດົມໄປດ້ວຍເນາະ ທີ່ເຕັມໄປດ້ວຍ rich ແປວ່າທີ່ອຸດົມສົມບູນໄປດ້ວຍແຄວຊຽມເນາະ ຫຼືວ່າທາດການຊຽມ iron ເນາະ ທາດເຫຼັກ and vitamins ແລ້ວກໍວິຕາມິນຕ່າງໆ. She rarely eats sweets ເນາະ ລາວກິນຂອງຫວານໜ້ອຍຫຼາຍ. ຫຼືຂະໜົມຫວານໜ້ອຍຫຼາຍ which cause tooth decay ທີ່ເປັນສາເຫດໃຫ້ເນາະ ແຂ້ວຜ່ອຍ ແຂ້ວຜຸ. She always drinks water after eating. ລາວດື່ມນ້ຳເປັນປະຈຳຫຼັງອາຫານ ຫຼັງຈາກການກິນ. Healthy teeth ສຸຂະພາບແຂ້ວທີ່ແຂງແຮງ are important ແມ່ນ important ແມ່ນສຳຄັນເນາະ. ສຸຂະພາບແຂ້ວທີ່ແຂງແຮງແມ່ນມີຄວາມສຳຄັນ for everybody ສຳລັບທຸກໆຄົນ. Everyone, everybody ກໍຄືກັນເນາະ ຄືທຸກໆຄົນ. So we should take care ນະ we should take care ພວກເຮົາຄວນເອົາໃຈໃສ່ of our teeth ເນາະ ແຂ້ວຂອງພວກເຮົາ. Yes, I think so. Okay, the next one, number six, ask and answer ເນາະ ຖາມແລ້ວກໍຕອບ. Read the text again and answer the following question. ແລ້ວກໍອ່ານບົດເລື່ອງ ແລ້ວກໍຕອບຄຳຖາມຕໍ່ໄປນີ້. Number A, who is Dalawan? Dalawan ແມ່ນໃຜ? B ຕອບ Somporn's sister ເອື້ອຍນ້ອງຂອງສົມພອນ. ໂອເຄ ມາເບິ່ງຂໍ້ທີໜຶ່ງ. Has Dalawan ever got a toothache? Dalawan ເຄີຍເຈັບແຂ້ວມາກ່ອນບໍ່? ຕໍ່ມາ the next one, number two, how often does she change her toothbrush? ລາວປ່ຽນເນາະ ແປງຖູແຂ້ວຂອງລາວເນາະ ເລື້ອຍໆບໍ່? How often does she brush her teeth? ລາວຖູແຂ້ວຂອງລາວຫຼາຍປານໃດເນາະ? ລາວຖູແຂ້ວຂອງລາວຫຼາຍປານໃດ? Who takes Dalawan to the dentist? ໃຜພາດາລາວອນໄປຫາທັນຕະແພດ? Number five, what kind of drink and food does she like? ເຄື່ອງດື່ມ ແລະ ອາຫານທີ່ລາວມັກແມ່ນຫຍັງ? And the last one, number six, why does she drink milk? ເປັນຫຍັງລາວຈຶ່ງຕ້ອງດື່ມນົມ? ເພາະວ່າບໍ່ຮູ້ຄືກັນ. The next number, number seven, listen and say ເນາະ class survey. ອັນນີ້ຈະເປັນຟັງແລ້ວກໍເວົ້າເນາະ ເປັນ class survey ກໍຄືໄປສຳຫຼວດຫ້ອງ ຜົນສຳຫຼວດຂອງຫ້ອງ. Use the table ເນາະ ຂ້າງລຸ່ມນີ້ below ເນາະ to interview ເນາະ ໄປສຳພາດ interview ແປວ່າສຳພາດ three of your classmates ເພື່ອນຮ່ວມຫ້ອງສາມຄົນຂອງເຈົ້າ. ຕົວຢ່າງ example number A, how often do you brush your teeth? ເຈົ້າຖູແຂ້ວຂອງເຈົ້າເລື້ອຍໆບໍ່? ປະມານນີ້ ແປວ່າຫຼາຍປານໃດເນາະ ເຈົ້າຖູແຂ້ວແຕ່ລະມື້ຫຼາຍປານໃດ? ສອງເທື່ອ ສາມເທື່ອ. The number B ບອກ I brush my teeth three times a day. ວ້າວເນາະ ຖູແຂ້ວ ຂ້ອຍຖູແຂ້ວສາມຄັ້ງຕໍ່ມື້. ແບບໃສ່ຈະມີຫຍັງແດ່ເນາະ ມີ brush teeth, milk, drink milk, I don't know this one, cookie, dentist, go to the dentist ໄປພົບທັນຕະແພດເນາະ fruit, get haircut ເນາະ ໄປຕັດຜົມ ບໍ່ແມ່ນ cut hair ເນາະ get haircut ກໍຄືໄປຕັດຜົມຊົງຕ່າງໆ. ກໍລອງເບິ່ງເນາະ ແລ້ວກໍທຳມະດາເພິ່ນກໍຕ້ອງມີ ເອີ້ນວ່າມີຫຍັງ ນອກຈາກພາບແລ້ວກໍຕ້ອງມີຄຳບັນຍາຍເນາະ ໃນນີ້ເພື່ອມີຄຳໜ້ອຍໜຶ່ງ ເພາະວ່າເພື່ອໃຫ້ເຂົ້າໃຈງ່າຍຂຶ້ນ ແລ້ວກໍໃຫ້ຖືກຕ້ອງຂຶ້ນ. ບັດນີ້ຂໍ້ທີແປດ ເພິ່ນບອກວ່າ say and write ເນາະ ກໍຄືເວົ້າ say sentences to your partner about the people you have interviewed ໃຫ້ເວົ້າກ່ຽວກັບຄົນທີ່ເຈົ້າໄປສຳພາດມາກັບຄູ່ຂອງເຈົ້າ. Then write them into your notebooks. ຫຼັງຈາກນັ້ນກໍຂຽນມັນໃສ່ປຶ້ມ. For example, Kham brushes his teeth three times a day. ຄຳຖູແຂ້ວຂອງລາວແມ່ນສາມຄັ້ງຕໍ່ມື້. B, A and B, write the sentence in the notebooks. ນີ້ເປັນພາກຂຽນ. ແລ້ວຂໍ້ທີເກົ້າແມ່ນ grammar note ເນາະ ພາກຂຽນ. ຄຳແນະນຳມາຢູ່ພີ້ເນາະ ຂໍ້ທີເກົ້າ ຄ່ອນຂ້າງຫ່າງໄກຈາກຕົ້ນເລື່ອງເລີຍ. ແລະນີ້ກໍເປັນ should and shouldn't ເນາະ ຄວນ ແລ້ວກໍສິ່ງທີ່ບໍ່ຄວນ. ຕົວຢ່າງ I should ອັນນີ້ຈະເປັນໄວຍາກອນອະທິບາຍເນາະ I should or shouldn't eat a lot of fruit. ບໍ່ຄວນກິນ ຫຼືວ່າຄວນກິນໝາກໄມ້ໃຫ້ຫຼາຍໆ. ຫຼືວ່າ you should or shouldn't drink too much coffee. ເຈົ້າບໍ່ຄວນເນາະ ດື່ມກາເຟຫຼາຍ ປະມານນີ້. Like and would like ເນາະ ມັກແລ້ວກໍຢາກເນາະ would like ແປວ່າຢາກ. ຕົວຢ່າງ Do you like orange? ເຈົ້າມັກນ້ຳໝາກກ້ຽງ orange juice ເຈົ້າມັກນ້ຳໝາກກ້ຽງບໍ່? Yes, I do. Do you like coffee? ເຈົ້າມັກກາເຟບໍ່? No, I don't. ເນາະ ປະມານນີ້ ມັກກັບຕ້ອງການ ຢາກບໍ່ ປະມານນີ້. ຕົວຢ່າງເນາະ ໃຊ້ຄຳວ່າ would you like ເນາະ would you like some orange juice? ເຈົ້າຕ້ອງການນ້ຳໝາກກ້ຽງບໍ່ ຫຼືວ່າ would you like some coffee? ເຈົ້າຕ້ອງການກາເຟບໍ່ ປະມານນີ້. ຂ້ອຍຢາກເນາະ ເວລາຕອບ I like ຂ້ອຍມັກ ກັບ I would like some coffee, I would like some coffee ຄືຂ້ອຍຢາກໄດ້ກາເຟ ປະມານນີ້. ບາດນີ້ອະທິບາຍເນາະ adverb frequency ໃນຂໍ້ທີ 9 ຄືເກົ່າ ແຕ່ເພິ່ນຈະຄ່ອນຂ້າງມາ ຄ່ອນຂ້າງສັບສົນເນາະ ຄ່ອນຂ້າງໃຊ້ສັບສົນ adverb and expression of frequency, adverb of frequency ຕົວນີ້ເພິ່ນຈະໃສ່ໃນການອະທິບາຍເນາະ always, usually, often, sometimes, rarely, never ເພິ່ນຈະໃຫ້ເປັນເປີເຊັນມາເນາະ ເປີເຊັນຂອງສິ່ງທີ່ເປັນປະຈຳ ກໍຄື 100% ຫາ 0% 100% ຫາ 0% ເພິ່ນຂຽນໃສ່ລູກສອນໃນນີ້. Always ຄື 100%, usually ປະມານ 70-80 ປະມານນີ້, often ປະມານ 60-70 ເນາະ, sometimes ປະມານ 40-50, rarely ກໍປະມານ 20-30 ນະ ປະມານນີ້ ແລ້ວກໍ never ກໍຄືສູນ. ອັນນີ້ເພິ່ນຈະອະທິບາຍການນຳໃຊ້ເນາະ ກໍເປັນ I always eat rice for breakfast. You always, you usually, I usually, I often, I sometimes, I rarely, I never ຈະເປັນໃນຮູບແບບນີ້ ຄືອະທິບາຍຄືການໃຊ້ adverb frequency ເນາະ ແມ່ນຈະຢູ່ໜ້າຄຳກຳມະທີ່ບໍ່ແມ່ນ verb to be ເນາະ ກ່ອນສະເໝີ. ບາດນີ້ ຖ້າເປັນ verb to be ເນາະ ຕົວຢ່າງ I am always ເຮົາຈະໃສ່ always ເນາະ ຕາມຫຼັງ ຫຼືວ່າ I am usually go to school, I am always go to school, I am often go to school, I am sometimes, I never go to school ແລ້ວແຕ່. Once ເນາະ ແລ້ວກໍ one time, twice ກໍຄືສອງຄັ້ງ ກໍ two times, time ຕົວນີ້ແມ່ນເວລາ ຄັ້ງເນາະ ຄັ້ງຄາວ ນອກຈາກເວລາ ແປວ່າຄັ້ງຄາວກໍໄດ້. Three ສາມເທື່ອກໍໃຊ້ວ່າ three times, ສີ່ເທື່ອກໍແມ່ນ four times, ທຸກໆເທື່ອກໍແມ່ນ every times ແມ່ນຫວາ? Put at the end of the sentence ຕົວນີ້ແມ່ນໃສ່ກັບທ້າຍປະໂຫຍກ ເພິ່ນວ່າຕົວນີ້ແມ່ນໃສ່ທ້າຍປະໂຫຍກ. ຕົວຢ່າງ I brush my teeth twice a day. ຂ້ອຍຖູແຂ້ວສອງຄັ້ງຕໍ່ມື້. I visit my uncle three times a week. ຂ້ອຍໄປຢາມລຸງຂອງຂ້ອຍເນາະ ສາມຄັ້ງຕໍ່ອາທິດ ຫຼາຍພໍສົມຄວນ. I drink coffee every morning. ຂ້ອຍດື່ມກາເຟທຸກໆເຊົ້າ. ໂອເຄເນາະ ນັ້ນຄືບົດຮຽນທັງໝົດຂອງເຮົາ. ແຕ່ອາຈານຮູ້ສຶກວ່າເພິ່ນອະທິບາຍຄ່ອນຂ້າງໜ້ອຍເນາະ ກ່ຽວກັບ adverb frequency ທັງໆທີ່ເປັນໃຈຄວາມຫຼັກຂອງເຮົາໃນມື້ນີ້ເນາະ ກ່ຽວກັບບົດຮຽນບົດທີ 3 ເພິ່ນຂຽນເຊັ່ນນີ້ເດ້ເນາະ adverb frequency ໃນຕົວນີ້ນະ present simple tense ກັບ adverb frequency ເພິ່ນອະທິບາຍໜ້ອຍເກີນໄປ. ໂອເຄເນາະ ສຳລັບບົດຮຽນມື້ນີ້ກໍຂອບໃຈ ແລ້ວພົບກັນໃໝ່.